ໂອ້ ຂໍຖ່າຍແດ່ແປັບໜຶ່ງ. ບໍ່ຕ້ອງມາໂລດ ຖ່າຍອັນນັ້ນ ມາຖ່າຍເອົາ ມັນກໍບໍ່ດັງດອກ ເຖົ້າເອີຍ. ໂອ້ ໜີໂລດ. ກ້ວຍ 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 ຈັດ ຈັດ ຈັດ. ເຖົ້າ ຊື້ກ້ວຍຊັ້ນແດ່. ເອົາກ້ວຍບໍ່? ກ້ວຍຫວີເທົ່າໃດກ້ວຍນີ້? ຫວີ 6000. ໂອ້ຍ ແພງໂພດ ຫຼຸດໃຫ້ແດ່. ບໍ່ແລ້ວ ສ່ຳນັ້ນແລ້ວເວີຍ ເທົ່າ 6000 ແລ້ວ ເອົາໂລດ. ໂອ້ ເອງຢາກຊື້ຫົວອາຫານໃຫ້ເປັດ ເອງຊື້ກະປາຍໃຫ້ເປັດ ເອງແນວໃດໝໍນີ້ ເອົາໂລດ. ເວົ້າໄປແລ້ວວ່າບໍ່ມີ. ໂອ້ຍ ລູກອີຫ່ານີ້ເອີຍ ຊິແມ່ນມາຕົວະມາຕົ້ມກູແທ້ນາ. ໄປໂລດ ມາເດີ ບັດນີ້ເດີ ຈະມາຖາມກູເດີ. ບັກເສືອກັບບັກຄຳໄປໃສວະ ຊ່ວງນີ້ຄືບໍ່ເຫັນມາຫາວະ? ບໍ່ມີວຽກເຮັດບໍ່? ພາກັນໄປທາງໃດວະ? ບໍ່ໄດ້ພໍ້ກັນຫຼາຍມື້ເລີຍໄດ໋ ບໍ່ໄດ້ຕັ້ງວົງເວີຍ. ສະບາຍດີທຸກຄົນ ຕອນນີ້ເຮົາກຳລັງຍ່າງເລາະບ້ານເນາະ. ເອີຍ ນີ້ເຂົາກຳລັງເຮັດເຮືອນຢູ່. ໂອ້ຍ ມືບັງຊ້ຳ. ນີ້ກໍຈະເປັນຊ່ອງບ່າວເສືອເດີທຸກຄົນ ຝາກຕິດຕາມ ກົດໄລ ກົດແຊເດີ. ໂອ້ ແມ່ໃຫຍ່ຂາຍກ້ວຍຈ້ະ. ເຂົ້າໄປຫາແມ່ໃຫຍ່ກ່ອນ. ສະບາຍດີ ແມ່ໃຫຍ່. ອ້າວ ຂາຍກ້ວຍຫວີເທົ່າໃດນໍນີ້? ໂຕນີ້ຫວີ 10000. ໂອ້ ທຸກຄົນ ຫວີ 10000 ພຸ້ນ. ເອີ ຖືວ່າກ້ວຍບ້ານເຮົາບໍ່ແພງປານໃດ. ໂອ້ຍ ມາເຈົ້າທຽມມາຖາມໄດ້ເລີຍ ບໍ່ເຫັນຊື້ຈັກເທື່ອ. ໂອ້ ຂໍຖ່າຍແດ່ແປັບໜຶ່ງ. ບໍ່ຕ້ອງມາໂລດ ຖ່າຍອັນນັ້ນ ມາຖ່າຍເອົາ ມັນກໍບໍ່ດັງດອກ ເຖົ້າເອີຍ. ໂອ້ ໜີໂລດ.